ນາຍພານເຮົາວ່າຊິຂຶ້ນໄປພົກປາກຜາງ ກັບຄ້ອງສັດທີ່ເຮົາເຫັນໄວ້. ຕອນນີ້ນາຍພານເຮົາມາຮອດຫ້ວຍແລ້ວ. ໃນຕອນນີ້ເຮົາກໍມາຮອດຕົ້ນໝາກຜາງແລ້ວ ກົກໝາກຜາງນີ້. ສ່ວນສອງນາຍພານຊິໄປພົກຄ້ອງ ບ່ອນຄ້ອງສັດມາພຸ້ນ ໄປພົກເບື້ອງເທິງ. ເພິ່ນວ່າຫວ່າງດ້ວງ ເຂົ້າມາຫາເພິ່ນ ເພິ່ນຈັດຫວ່າງດ້ວງຕົກແລ້ວ ເພິ່ນຟ້າວໂທມາໃສ່ ວ່າຊິໄປຫາເພິ່ນຢູ່ພຸ້ນລະ ຢູ່ກົກໝາກຜາງພຸ້ນລະ. ນາຍພານນ້ອຍເຮົາ ມ້ຽນສິ່ງມ້ຽນຂອງ ເອົາເຂົ້າຖົງ ເຂົ້າໄປໃກ້ໆ ພີ່ນ້ອງ ເພາະວ່າເພິ່ນໄດ້ຫວ່າງດ້ວງນີ້. ໃນຕອນນີ້ທາງນາຍພານເຮົາໄດ້ພາກັນລົງມາແລ້ວພີ່ນ້ອງເອີຍ ເມື່ອຕອນນີ້ເຮົາລົງມາຮອດຄິວລົດແລ້ວພີ່ນ້ອງ. ບໍ່ ໂຕເດືອ ໂຕເຮົາເອົາມາແຕ່ປ່າ. ເຂົາຊື້ໃຫ້ບ້ານນີ້ເດີ. ໂອ້ ຈະຊື້ໃຫ້.